ອ້ຍ ລົດດັບກາງທາງເພິ່ນເອີຍ ຮຽບຮ້ອຍ. ໂອ້ຍ ເອົາຖົງຢາງໃສ່ພີ່ນ້ອງເອີຍ. ຮຽບຮ້ອຍບັດ. ເນາະພີ່ນ້ອງ ຕອນນີ້ກະຮຽບຮ້ອຍພີ່ນ້ອງເອີຍ ລົດບ່າວນ້ອຍເນາະ ເຂົ້າປ່າພີ່ນ້ອງ ຮຽບຮ້ອຍ. ເມື່ອກີ້ນີ້ ຜູ້ຂີ້ຕົມ ຜູ້ ທາງບ່າວພອນກັນ. ສະບາຍດີບ່າວພອນ. ເມືອບ້ານພີ່ນ້ອງເອີຍ ມື້ນີ້ເນາະ. ໂອ້ຍ ລົດດັບກາງທາງພີ່ນ້ອງເອີຍ ຮຽບຮ້ອຍ. ຈັກເປັນຫຍັງພີ່ນ້ອງເອີຍ ຈະໄດ້ແປງຈັ່ງໃດຈັ່ງຊີ້ນັ້ນພີ່ນ້ອງເອີຍ. ໄປພີ່ນ້ອງ ໄປຕໍ່ ຈະຊິໄປໄດ້ຫຼືບໍ່? ຕິດໄດ້ແລ້ວບາດ ຕິດໄດ້ແລ້ວ ຕິດໄດ້ແລ້ວ. ຮຽບຮ້ອຍພີ່ນ້ອງເອີຍ ດັບອີກແລ້ວ ນ້ຳເຂົ້າຫົວທຽນ. ໂອ້ ເຮັດຈັ່ງໃດເຮີ້ຍ ເອົາຖົງຢາງ ໂອ້ຍ ເອົາຖົງຢາງໃສ່ພີ່ນ້ອງເອີຍ. ຮຽບຮ້ອຍບັດ. ຫາຖົງຢາງຂັງ ຫາຮ້ານຄ້າ ດຽວໆ ມີຖົງຢາງ ໄປຮ້ານຄ້າຖົງຢາງ ໃສ່ຖົງຢາງ. ອ້າວ ເນາະພີ່ນ້ອງ ຖືວ່າການເດີນທາງມື້ນີ້ກໍເກືອບບໍ່ຮອດບ້ານເນາະພີ່ນ້ອງເນາະ. ປາໂທ້ ທຸລົນທຸລາຍພີ່ນ້ອງເອີຍ ໂສ້ລົດບ່າວພອນກໍຂາດເນາະພີ່ນ້ອງ. ໄດ້ເອົາເຊືອກແກ່ ບຸນຕາມີເປນຳພີ່ນ້ອງ ໃນເບາະລົດເນາະ. ບ່າວພອນໄດ້ເອົາເປໄວ້ໃນເບາະລົດ ກໍເລີຍແບບວ່າຜູກຈ່ອງກັນເມືອພີ່ນ້ອງເອີຍ ເກືອບບໍ່ຮອດບ້ານ. ວ່ານ້ອຍຮອດບ້ານກໍປາດ ປວດຫຼັງປວດແອວພີ່ນ້ອງເນາະ. ນອນເບິດມື້ເລີຍພີ່ນ້ອງ ບ່າວນ້ອຍກໍໄດ້ ແບບວ່າຂີ້ຕົມພີ່ນ້ອງ ພຽງຫົວເຂົ່າ ໂພດໂພບືນໄປພີ່ນ້ອງເນາະ. ຝົນກະຕົກພີ່ນ້ອງເອີຍ ສາດໃສ່ກ້ອງກະມົວ ພາບກະບໍ່ຢາກຊັດເຈນພີ່ນ້ອງເອີຍເນາະ. ຂໍໂທດຂໍອະໄພ ເພາະວ່າໃສ່ກອບພີ່ນ້ອງເນາະ ໃສ່ກອບໂທລະສັບ ໃສ່ກອບບ່ອນຂາກ້ອງ ຕິດໃສ່ລົດຫັ້ນແຫຼະພີ່ນ້ອງເອີຍ. ຄລິບນີ້ກະແຕ່ມື້ວານນີ້ພີ່ນ້ອງເອີຍເນາະ ເພາະວ່າວານນີ້ບ່າວນ້ອຍບໍ່ເອົາລົງ ບ່າວນ້ອຍກະຫາກະຟື້ນພີ່ນ້ອງເອີຍ ເມື່ອຍແຮງຫຼາຍ ໂພດໂພຂີ້ຕົມເຮັດເສັ້ນພີ່ນ້ອງເອີຍ ໂສ້ລົດກະຂາດພີ່ນ້ອງເອີຍເນາະ. ໂຕ ຈົນ 8 ໂມງພີ່ນ້ອງ ຈົນຮອດບ້ານເນາະ 8 ໂມງກາງຄືນ ເພາະວ່າໂສ້ລົດຂາດ ກໍເລີຍແກ່ກັນໄປຊ້າ ໄປຮອດອັນບຸນ ແຕ່ຮ້ານເພິ່ນປິດ ບໍ່ປິດໄວເນາະ ເພິ່ນກໍປິດຄ່ຳຢູ່ພີ່ນ້ອງເອີຍ. ອອກໄປສັກພັກໜຶ່ງ ວ່າຊັ້ນ ປາດໂທ້ ພີ່ນ້ອງເອີຍເນາະ ຊິພາກັນໄດ້ນອນກາງປ່າກາງດົງແລ້ວເນາະ ນອນຕາມໄຮ່ຕາມນາເຂົາແລ້ວເນາະພີ່ນ້ອງເນາະ. ເພາະວ່າຫົນທາງນີ້ກໍໄກພໍສົມຄວນພີ່ນ້ອງເນາະ ເພື່ອຊິຮອດຈຸດສຸມບ້ານນ້ອງອາເບີຍເພິ່ນພີ່ນ້ອງເອີຍ. ມື້ນີ້ກໍມີໂອກາດພີ່ນ້ອງ ບ່າວນ້ອຍຫາກະຟື້ນເນາະ ມື້ນັ້ນຈາກເມື່ອຍກະຕິ່ງກະໂຕເຈັບ. ອ້າວ ເນາະພີ່ນ້ອງ ກໍຖືວ່າກັບບ້ານມື້ນີ້ ມື້ວານນີ້ຫັ້ນແຫຼະ ກໍຖືວ່າໂຊກດີໄປພີ່ນ້ອງເອີຍເນາະ. ຊ່ວງນີ້ກໍຢາກເດີນທາງເປັນໝູ່ແດ່ພີ່ນ້ອງເນາະ. ບ່າວນ້ອຍກໍເຄີຍເດີນທາງເທື່ອດຽວແລ້ວພີ່ນ້ອງເອີຍ ເດີນທາງຄົນດຽວເທື່ອດຽວເລີຍ ບ່າວນ້ອຍກໍໄດ້ຫຼາບເລີຍພີ່ນ້ອງເນາະ. ເນື່ອງຈາກບີລົດແຕກ ໂສ້ລົດຕົກພີ່ນ້ອງເນາະ ໄປບໍ່ໄດ້ພີ່ນ້ອງເອີຍ. ຖ້າວ່າມັນຕົກຢູ່ກາງປ່າກາງດົງ ໂອ້ຍ ອັນຕະລາຍແຮງພີ່ນ້ອງເນາະ. ບ່າວນ້ອຍກໍເລີຍວ່າກັບສອງຄົນກັບບ່າວພອນ ແຕ່ວ່າເປັນມື້ນີ້ຂອງໂຊກຮ້າຍຂອງບ່າວພອນເນາະ. ຖ້າວ່າບ່າວພອນກັບຄົນດຽວນີ້ກໍອາດຊິຍາກອີກພີ່ນ້ອງເອີຍ ເພາະວ່າໂສ້ລົດຂາດເນາະ. ຕອນນັ້ນບ່າວນ້ອຍກໍເດີນທາງຄົນດຽວກໍໂສ້ລົດອີກ ອັນນັ້ນກໍໄດ້ ມັນແບບວ່າມັນບືນຕົມແຮງຫັ້ນນະພີ່ນ້ອງ ມັນຕ້ອງເດີນທາງສອງສາມຂຶ້ນໄປພີ່ນ້ອງເອີຍເນາະ ຈັ່ງອັນລອດພີ່ນ້ອງເອີຍ. ເພາະວ່າກາງປ່າກາງດົງນີ້ບໍ່ໄດ້ມີຮ້ານສ້ອມແປງເດ້ພີ່ນ້ອງເອີຍ ນອກຈາກຢູ່ເມືອງຊົນເນາະ. ຈາກບ້ານບ່າວນ້ອຍເນາະພີ່ນ້ອງ ໄປຈຸດສຸມບ້ານນ້ອງອາເບີຍເພິ່ນກໍປະມານ 150 ກິໂລ ຖ້າໄປທາງໂຄ້ງ. ຖ້າວ່າໄປທາງລັດເນາະພີ່ນ້ອງ ກໍປະມານ 90 ຫຼື 100 ກິໂລນີ້ແຫຼະ. ຈາກຫົນທາງດຳໄປຫາບ້ານນ້ອງອາເບີຍກໍປະມານ 70 ກິໂລເນາະພີ່ນ້ອງ ປະມານ 60-70 ນີ້ແຫຼະ. ແຕ່ທາງປ່າທາງຍາກໆນີ້ນະພີ່ນ້ອງ ຂີ່ລົດ 7 ກິໂລ ປາ 70 ຈັກຊິວ່າຈັ່ງໃດເນາະພີ່ນ້ອງ. ລົດນີ້ທ່ຽວເດືອນໜຶ່ງນີ້ປ່ຽນສຽງເລີຍພີ່ນ້ອງເນາະ ໄດ້ເຊັກຕະຫຼອດ ລົດກໍໄດ້ ໄດ້ແປງຕະຫຼອດ ວ່າງ່າຍຊະ. ຄືຈັ່ງຊີ້ແຫຼະພີ່ນ້ອງເນາະ ກໍຄືເງິນເດືອນກໍເດືອນຊົນເດືອນຫັ້ນແຫຼະພີ່ນ້ອງເອີຍ. ມັນກໍຄ່າໃຊ້ຈ່າຍແດ່ ນ້ຳມົກນ້ຳມັນ ແປງຫຼອກແປງລົດ ຊື້ຢູ່ຊື້ກິນພີ່ນ້ອງເອີຍເນາະ ລ້ຽງຄອບຄົວແດ່ພີ່ນ້ອງເອີຍ. ລົດເພກໍແປງນັ້ນແປງນີ້ມັນຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍຄ່າຢູ່ຄ່າກິນແຕ່ລະໝອກລະມື້ ບາງທີກໍຊື້ຂອງໄປຝາກເພິ່ນພີ່ນ້ອງເນາະ. ລວບລວມແລ້ວກໍບາງເດືອນກໍເດືອນຊົນເດືອນ ບາງເດືອນກໍເຫຼືອຢູ່ລະເລັກລະໜ້ອຍ. ເວົ້າຄວາມຈິງພີ່ນ້ອງເນາະ ເດືອນລະລ້ານ ບາງເດືອນກໍບໍ່ພໍພີ່ນ້ອງເນາະ. ກະຖູໆກັນໄປພີ່ນ້ອງເນາະ ຖູໆໄຖໆໄປພີ່ນ້ອງເອີຍ ເງິນເດືອນແຕ່ລະເດືອນເນາະ. ບາງເດືອນທີ່ວ່າມັນມີແດ່ ກະບາງພວກນີ້ກະລ້ານກີບ 2 ລ້ານກີບນີ້ແຫຼະເດືອນພີ່ນ້ອງເອີຍເນາະ ປະມານ 1,000-2,000 ບາດ ສະຫຼຸບຈາກເດືອນຫັ້ນນະພີ່ນ້ອງເອີຍເນາະ ເພາະວ່າຄ່າໃຊ້ຈ່າຍມັນກະສູງພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຝາກພີ່ຝາກນ້ອງເປັນກຳລັງໃຈພີ່ນ້ອງເນາະ. ສຽງກະມື້ນີ້ກະ ໂອ້ ຢາກພ້າວພີ່ນ້ອງເນາະ ຄືຊິເບິດແຮງແລ້ວພີ່ນ້ອງ ບ່າວນ້ອຍກະໄດ້ ກະກັ້ນໃຈພີ່ນ້ອງເນາະ ອອກມາພູດມາຄຸຍນຳພີ່ນ້ອງພີ່ນ້ອງເອີຍ ຄິດຮອດ FC ພີ່ນ້ອງ ບ່າວນ້ອຍກະໄດ້ເນາະ ມາອັບຄລິບໃຫ້ພີ່ນ້ອງໄດ້ຟັງນຳກັນພີ່ນ້ອງເອີຍ. ເພາະວ່າສອງມື້ແລ້ວບ່າວນ້ອຍບໍ່ລົງຄລິບເນາະ ເນື່ອງຈາກຫາກະຟື້ນຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກຂອບບຸນຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີເດີ ເບິດສູ່ຜູ້ສູ່ຄົນ ເຂົ້າມາເປັນກຳລັງໃຈຕິດຕາມທາງບ່າວນ້ອຍເນາະ. ກ່ອນອື່ນກໍຂໍ ອວຍພອນອວຍໄຊໃຫ້ FC ແລະ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີ ຈົ່ງມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບໝັ້ນຍືນ ໝັ້ນຍືນເດີ. ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.